ສະບາຍດີ, ຂ້າພະເຈົ້າຊື່ເຢຍຕຸລໍ. ຂ້າພະເຈົ້າໄດ້ອອກຄລິບມື້ນີ້ນີ້ສອງສາມອັນ, ແຕ່ຄລິບນີ້ນີ້ສະເປຊຽວ ເວົ້າເປັນພາສາລາວລ້ວນໆເລີຍ, ເວົ້າລ້ວນໆເລີຍ ເປັນພາສາລາວເດີ້. ໃນຫົວຂໍ້ກໍຄືຄົນມົ້ງຢາກມີປະເທດ. ອັນນີ້ແມ່ນການຕົວະຍົວະຫຼອກລວງຂອງຄົນມົ້ງກັນເອງ. ເອົາ ເຮົາມາເວົ້າກັນຕົງນີ້. ລາວຢາກບອກໄປເຖິງພວກທີ່ວ່າຢາກເຮັດປະເທດມົ້ງ ຢາກມີປະເທດມົ້ງຈົນຕົວສັ່ນພຸ້ນລະ. ແຕ່ອັນນີ້ແມ່ນການຫຼອກລວງຂອງພວກເພິ່ນ ມາໃຫ້ພີ່ນ້ອງຄົນມົ້ງກັນເອງນີ້ລະ. ມື້ເຊົ້ານີ້ ຂ້າພະເຈົ້າກໍໄດ້ເອົາມາເວົ້າເລື່ອງອັນປະຫວັດຕິສາດ ຫຼືວ່າພົງສາວະດານ ຄວາມເປັນມາ ວ່າແມ່ນໃຜເປັນເຈົ້າຂອງ ແລ້ວກໍມາຢູ່ໃນພື້ນແຜ່ນດິນອິນໂດຈີນນີ້ແລ້ວ ແລ້ວກະມີເອກະສານ ຫຼືວ່າມີອັນປະຫວັດຕິສາດທີ່ຢັ້ງຢືນ. ເຖິງຂ້າພະເຈົ້າໄດ້ເວົ້າໄປນັ້ນ ກໍບໍ່ແມ່ນວ່າກຽດຊັງຄົນຕົນເອງດອກ, ແຕ່ມັນເກີນໄປ. ແລ້ວຂ້າພະເຈົ້າຕອນນີ້ນີ້ ມາຂໍປະກາດຕົວເລີຍ ແລ້ວກໍມາເວົ້າໃຫ້ພີ່ນ້ອງຂອງຕົນເອງ ແລ້ວກະຄົນລາວ ຊົນຊາດລາວ ທຸກຊົນຊາດຊົນເຜົ່າໄດ້ຮູ້ກັນເລີຍວ່າ ເອົາ ໃນນາມຂ້າພະເຈົ້ານີ້ເປັນຄົນມົ້ງຄົນໜຶ່ງ ບາງຄົນ ຫຼືວ່າຫຼາຍຄົນຄືຊິບໍ່ຮູ້ຂ້າພະເຈົ້າ. ຊື່ຂ້າພະເຈົ້າເອງ ຕອນຍັງໜຸ່ມຍັງນ້ອຍ ຂ້າພະເຈົ້າຊື່ວ່າຕຸລໍ. ຄົນຢູ່ໃນວຽງ ຫຼືວ່າຢູ່ປະເທດລາວຮູ້ກັນເດີ້. ໝູ່ຂ້າພະເຈົ້າ ຄົນທີ່ວ່າຮູ້ກັບຂ້າພະເຈົ້າ ໃຜຊິບໍ່ຮູ້ອັນຕຸລໍນີ້ນະເດີ້. ແລ້ວຝາກເຖິງທຸກຄົນເລີຍວ່າ ປັດຈຸບັນນີ້ນີ້ ໄອ້ພວກຂີ້ຕົ້ມຂີ້ຕົວະນີ້ນີ້ ມັນກຳລັງມາສ້າງສະຖານະການວ່າ ປະເທດລາວນີ້ເປັນປະເທດມົ້ງວ່າຊັ້ນ. ບໍ່ວ່າພວກມີຄວາມຮູ້ ພວກເປັນເຈົ້າເປັນນາຍ ຫຼືວ່າພວກທີ່ວ່າບໍ່ຮູ້ອີ່ໜູອີ່ເໜ່ຫຍັງ ພວກນີ້ນີ້ເວົ້າໃຫ້ຊື່ໆໂລດວ່າ ພວກເຈົ້າໄດ້ຍິນຂ້ອຍເວົ້າໂລດ ຂ້ອຍຊິມາສາກໜ້າກາກພວກເຈົ້າ. ຂ້ອຍເບິ່ງບໍ່ມີຜູ້ໃດເດ້ ບໍ່ມີຜູ້ໃດມາເວົ້າພວກເຈົ້າລະ. ບັດນີ້ຂ້ອຍຊິມາສາກໜ້າກາກພວກເຈົ້າໃຫ້ທຸກຄົນຮູ້. ຄັນພວກເຈົ້າເກັ່ງ ມາເວົ້າເປັນພາສາລາວໃຫ້ທຸກຊົນຊາດຊົນເຜົ່າໄດ້ຍິນ. ເອົາ ຊິໄປເອົາບ້ານເອົາເມືອງເຂົາ ຊິໄປເອົາປະເທດເຂົາ ມາເປັນປະເທດພວກເຈົ້ານະ. ພວກເຈົ້າຫັ້ນນະ ຂ້ອຍວ່າມັນເປັນຄົນຫິວ ບໍ່ມີວຽກມີການ ມາໃຊ້ໂຕນີ້ນີ້ ມາຫຼອກຕົ້ມຕຸນພີ່ນ້ອງຄົນເຮົາເອງ ແມ່ນຕົວະ? ໂອເຄ ຂ້ອຍເວົ້າຊື່ໆໂລດວ່າ ບີມົວບໍ ຫຼືວ່າດັອກເຕີລີປໍຊອງ ລີປໍຢ່າງບໍ ຫຼືວ່າມອງເຕເຊີບໍ ຫຼືວ່າບັກພີເຕີເພຍຊອງ ພວກນີ້ ໂອເຄ ຫຼືວ່າຫຼາຍໆຄົນທີ່ເຂົາບໍ່ເວົ້າເຖິງຊື່ພວກເຈົ້ານີ້ນະ. ເອົາ ເຮົາມາເວົ້າກັນດູ. ພວກເຈົ້າຊິດ່າເປັນພາສາມົ້ງ ມັນບໍ່ ຫຼືວ່າຂຽນເປັນພາສາມົ້ງ ຂ້ອຍຂຽນພາສາມົ້ງບໍ່ເປັນ. ຂຽນໂລດເປັນຕົວລາວ ໃຫ້ຄົນລາວທັງຊາດ ຫຼືວ່າຄົນລາວທົ່ວໂລກນີ້ຮູ້ວ່າ ຕອນນີ້ມົ້ງປະກາດແລ້ວ ຢາກໄດ້ປະເທດຈົນຕົວສັ່ນ ວ່າຊີ້ຊະ. ເອົາ ມື້ນີ້ນີ້ ຂ້ອຍໃສ່ເສື້ອແດງມາ. ພວກເຈົ້າຊິວ່າຂ້ອຍເປັນພວກຄອມມູນິດ ເອົາ ເວົ້າມາ. ແຕ່ພໍ່ຂ້ອຍນີ້ເປັນນາຍທະຫານ ເປັນນາຍທະຫານໃດ໋. ກ່ອນຂ້ອຍຊິມີໂອກາດມາມີຊີວິດຢູ່ປະເທດອາເມລິກາ ເປັນສັນຊາດອາເມລິກາ, ຂ້ອຍເປັນຄົນອາເມລິກາດຽວນີ້ນະ ແຕ່ເຊື້ອຊາດລາວ ຊົນເຜົ່າມົ້ງ. ເອົາ ຂໍປະກາດຕົວເລີຍວ່າ ເອົາ ພວກເຈົ້າພວກທີ່ວ່າເປັນນັກການເມືອງ ບໍ່ວ່າເດັກນ້ອຍຜູ້ໃຫຍ່ ຫຼືວ່າເປັນພວກທີ່ວ່າບໍ່ຮູ້ພາສາລາວ ຫຼືວ່າບໍ່ຮູ້ອັນເລື່ອງການເມືອງ ເອົາ ເອົາ ມາເວົ້າເປັນພາສາລາວໃສ່ກັນດູ ວ່າລາວຝ່າຍຂວາເຮົານີ້ຊິເບິ່ງພວກເຈົ້າແນວໃດ? ອັນທີ່ວ່າພວກເຈົ້າຊິໄປແບ່ງປະເທດລາວນີ້ເປັນສອງຕອນ ແລ້ວອັນມົ້ງນີ້ຊິປົກຄອງຕັ້ງແຕ່ວຽງຈັນໄປຮອດຊຳເໜືອ ແລ້ວໃຫ້ 67 ຊົນເຜົ່ານີ້ ຫຼືວ່າລາວນີ້ ຢູ່ອັນຕັ້ງແຕ່ວຽງຈັນໄປຮອດທາງໃຕ້ ວ່າຊີ້ຊະ. ມາເວົ້າເປັນພາສາລາວເບິ່ງດູ ໃຜຊິຊ່ອຍພວກເຈົ້າແທ້ວະ? ມັນຂາຍຂີ້ໜ້າເກີນໄປລະ. ເອົ້າ ອົດບໍ່ໄດ້ລະ ມາເວົ້າເປັນພາສາລາວໃສ່ກັນມາ. ມື້ເຊົ້ານີ້ກໍເວົ້າລະ ເລື່ອງກ່ຽວກັບປະຫວັດຕິສາດ ພົງສາວະດານວ່າ ແຜ່ນດິນລາວນີ້ແມ່ນໃຜເປັນພວກທີ່ມາຢູ່ທຳອິດ ກໍເວົ້າໄປລະ. ເອົາ ໄປເບິ່ງເອົາ ຢູ່ໃນເຟສບຸກນັ້ນກໍມີ ຢູ່ໃນອັນຢູທູບກໍມີ. ໂອເຄ ໄປເບິ່ງເອົາ. ສູຊິຂຽນໜັງສືດ່າກູແນວໃດ ວ່າແນວໃດກໍເວົ້າມາ. ເອົາ ສູຊິວ່າ ບັກຫ່າມຶງ ຄັນມຶງເປັນແນວນີ້ນະ ມຶງກັບຄືນໄປຢູ່ເມືອງລາວ. ເອົ້າ ຂ້ອຍນີ້ໄປໆມາໆຢູ່ແລ້ວ ແຕ່ພວກເຈົ້າທີ່ວ່າບໍ່ເຄີຍໄປຫັ້ນນະ ກໍໄປຕິ ບໍ່ເຄີຍໄປກູ້ຊາດ ກໍເອົາ ລອງໄປເບິ່ງດູ. ເທົ່າທີ່ຂ້ອຍຮູ້ມານີ້ ພວກນັກການເມືອງມົ້ງທີ່ວ່າເຮັດກັນມານີ້ ຕາຍກັນທຸກຄົນນະ ຕາຍກັນທຸກຄົນ ບໍ່ເຫັນຈັກຄົນອັນທີ່ວ່າຊິລອດອະ. ເອົ້າ ຢູ່ໆ ຫວ້າຍ ຊິມາຕົວະຕົ້ມຄົນກັນເອງແບບຊີ້ນີ້ ບາ ຄັນວ່າບໍ່ເວົ້າຄືວ່າພວກເຈົ້ານີ້ເວົ້າເປັນຕຸບເປັນຕັກແທ້ເດ້ເນາະ. ພວກເຈົ້າວ່າຄົນລາວນີ້ບໍ່ແມ່ນເຈົ້າຂອງແຜ່ນດິນ, ພວກເຈົ້ານີ້ແມ່ນເຈົ້າຂອງແຜ່ນດິນ. ຄັນຊັ້ນພວກເຈົ້າຈຶ່ງເຮັດເຮືອນຢູ່ກັບດິນ. ຄວາມໂງ່ຂອງພວກເຈົ້ານະ. ພວກເຈົ້ານີ້ແມ່ນຄົນທີ່ວ່າຝຣັ່ງເສດນີ້ເອົາເມືອງແມ້ວໃຫ້ພວກເຈົ້າ, ອັນນັ້ນມັນປະເທດພວກເຈົ້າ ວ່າຊັ້ນ. ເອົ້າ ຕັ້ງແຕ່ສະໄໝພຸ້ນ ສະໄໝເຊຍພຸ້ນນະ BC ພຸ້ນນະ. ໂອເຄ ຢູ່ໃສລະໜັງສືພວກເຈົ້າ? ຢູ່ໃສລະປະຫວັດຂອງພວກເຈົ້າ? ເອົາມາ ເອົາມາອ້າງອີງໃຫ້ຊາວໂລກ ຫຼືວ່າຄົນລາວທົ່ວໂລກນີ້ຮູ້ ຫຼືວ່າມົ້ງຄືພວກເຈົ້າ ມົ້ງຄືພວກເຮົານີ້ນະ ມັນມີປະເທດ ມັນມີເຂດນ້ຳດິນແດນຫະ. ຄັນເວົ້າເປັນພາສາມົ້ງນີ້ ບ້າ ພວກເຈົ້າ ຂ້ອຍບອກໃຫ້ເລີຍວ່າ ພວກເຈົ້າຊິໄປຕົ້ມຕຸນຄົນໂງ່ໆ ຫາກໍລົງມາແຕ່ດອຍນີ້ ບໍ່? ແລ້ວເວົ້າເຖິງວ່າ ໂອ້ ພະເຈົ້າ ເວົ້າເຖິງວ່າປະເທດມະຫາອຳນາດ ຄັນເຂົາເຮັດໄດ້ລະ ພວກເຈົ້ານີ້ ເອົາທ້ອງນີ້ໄປກິນເລີຍ ແລ້ວເຂົາຊິແບ່ງປະເທດໃຫ້ພວກເຈົ້າ. ປາຕິໂທ ເອົາຫຍັງມາເວົ້າວະນີ້ ຮະ? ຄັນໄປເວົ້າໃຫ້ເດັກນ້ອຍຫັ້ນນະ ໄປເວົ້າໃຫ້ຄົນອັນມາແຕ່ດອຍຄືພວກເຈົ້າເວົ້ານີ້ ຄືຢູ່ດອກ ຄືຢູ່ດອກ ແຕ່ວ່າຄັນມາເວົ້າລະດັບນີ້ແລ້ວຫັ້ນນະ ລະດັບນີ້ແລ້ວຫັ້ນນະ ບອກໃຫ້ເລີຍວ່າ ເອົ້າ ບໍ່ມີເຊື່ອກັນແລ້ວກັນ ພວກເຈົ້າຊິຕົ້ມຕຸນ. ເອົ້າ ບັດດຽວນີ້ບັກກັນແຊງຊົງນອນຢູ່ຄຸກຫັ້ນເດ້ ຮະ? ດຽວນີ້ຊິຕົ້ມຕຸນ ຄິດວ່າຢູ່ອາເມລິການີ້ ສິດເສລີພາບໃນການປາກເວົ້າກັບອັນກົດໝາຍນີ້ມັນກວ້າງຂວາງເກີນໄປ. ກ່ອນວ່າເຂົາຊິຈັບໄດ້ພວກເຈົ້ານີ້ ຄືຊິໂດນວ່າຊີ້ຊະ. ແລ້ວຫຼາຍຄົນລອດໄປແລ້ວ ແລ້ວພວກເຈົ້າໃຊ້ກົດໝາຍໂຕນີ້ກັບສິດເສລີພາບໃນການປາກເວົ້າ ແມ່ນບໍ່? ແຕ່ວ່າຂ້ອຍບອກໃຫ້ພວກເຈົ້າຮູ້ໂລດວ່າ ຄັນວ່າເກັ່ງກ້າສາມາດແທ້ນະ ມາເວົ້າເປັນພາສາລາວຄືຂ້ອຍນີ້ ຮະ? ເວົ້າເປັນຕຸກເປັນຕັກໂລດ ເອົາປຶ້ມອອກມາ ໂອເຄ ເວົ້າໃຫ້ລະອຽດລະອໍ. ຢ່າງໜ້ອຍໆນະ ຄັນຊິໄປອັນແບ່ງດິນລາວເປັນສອງອັນ ເປັນສອງຕອນແບບນັ້ນຫັ້ນນະ ເບິ່ງວ່າ 67 ຊົນຊາດຊົນເຜົ່ານີ້ ເຂົາຊິພໍໃຈບໍ່? ຄັນຂ້ອຍມາເວົ້າໃນນີ້ນີ້ ຂ້ອຍແມ່ນອັນ ແມ່ນຄົນຂາຍຊາດແມ່ນບໍ່? ຂ້ອຍບອກໃຫ້ພວກເຈົ້າເດີ ຊາດຂອງຂ້ອຍດຽວນີ້ເປັນຊາດອາເມລິກາ ຂ້ອຍເປັນສັນຊາດອາເມລິກາ ຂ້ອຍເປັນຄົນອາເມລິກາ ແຕ່ຍັງເປັນເຊື້ອຊາດລາວ. ແຜ່ນດິນລາວນີ້ໄດ້ໃຫ້ຂ້າພະເຈົ້ານີ້ນະ ໄດ້ເກີດ ໄດ້ຮູ້ ແລ້ວກະຮຽນ ແລ້ວກະຮູ້ ແລ້ວກະຮັກ. ຮັກສ່ຳໃດ ຂ້ອຍບໍ່ສາມາດພັນລະນາໃຫ້ພວກເຈົ້າໄດ້ເລີຍ. ແຕ່ວ່າທີ່ພວກເຈົ້າຫັ້ນນະ ໃຊ້ແຜ່ນດິນໂຕນີ້ນີ້ ເຄີຍກົບນາກ ປົກນາກ ເຄີຍຝັງພໍ່ປູ່ຕາຍາຍຂອງພວກເຮົາຫຼາຍລຸ້ນ ແຕ່ພວກເຈົ້າຍັງໄປເວົ້າໄປເຮັດແບບນີ້ນີ້ ຂ້ອຍບອກໃຫ້ພວກເຈົ້າໂລດວ່າ ອັນຈິງໆແລ້ວມັນບໍ່ແມ່ນໄປເຮັດໃຫ້ມັນໄດ້ດອກ. ຄວາມຈິງຫັ້ນແຫຼະ ພວກເຈົ້າມາຕົວະຍົວະຫຼອກລວງຄົນທີ່ວ່າບໍ່ຮູ້ອີ່ເໜ່ອີ່ເໜ່ຫຍັງຫັ້ນນະ ເພື່ອເອົາເງິນເຂົ້າມາໃຫ້ພວກເຈົ້າໄດ້ໄປຊື້ຢູ່ຊື້ກິນຊື່ໆ. ພວກເຈົ້າບໍ່ມີວຽກມີການເດ້ ແມ່ນຕົວະ? ເອົ້າ ດຽວນີ້ນີ້ ຂ້ອຍເຍຍຕູ້ຫຼໍ່ນີ້ ຫຼືວ່າຕູ້ຫຼໍ່ນີ້ ປະກາດເລີຍວ່າ ເອົ້າ ເຮົາເປັນຄົນມົ້ງອາເມລິກາຄືກັນ ມາຟາດກັນເບິ່ງດູ ມາເວົ້າພາສາລາວກັນແດ່ ດ່າມຶງໂລດ ດ່າບັກຫ່າມຶງ ບັກຫ່າຜີ ບັກຫ່າອັນຂາຍຊາດ ເອົ້າ ອອກມາ ໃຫ້ຄົນລາວອັນຝ່າຍຂວານີ້ໄດ້ຍິນນຳວ່າ ສູຊິໄປເອົາແຜ່ນດິນລາວ. ເບິ່ງວ່າ ດຽວນີ້ນີ້ ຂ້ອຍຊິຮຽກຮ້ອງເບິ່ງວ່າ ສິ່ງທີ່ພວກເຈົ້າກະທຳດຽວນີ້ນີ້ນະ ມີໃຜລະຊິສະໜັບສະໜູນພວກເຈົ້າ? ຫຼືວ່າເຂົາວ່າພວກເຈົ້າເປັນຄົນນັບຕົ້ນຕູນຊື່ໆ? ບໍ່ຕ້ອງເວົ້າດອກພາສາມົ້ງດຽວນີ້ນະ ເພາະຊິໄປເຮັດປະເທດລາວນີ້ ຊິເຖິງຂັ້ນໄປຮອດສະຫະປະຊາຊາດນີ້ ໂອ້ ຊິມາຮຽກຮ້ອງຄົນນີ້ ເວົ້າຄົນນັ້ນ ເອົ້າ ມັນອົດທົນພໍແລ້ວ ມັນພໍລະ. ເອົາ ມາເວົ້າກັນເບິ່ງດູ ສູຊິດ່າກູບັກຫ່າບັກຫີແມ່ນຫຍັງກະຢ່າສູລະ ຮະ ກູກະຊິມາເຮັດເປັນປະຫວັດສາດ ມາ ກູກະຢາກດັງຄືກັນວະ ຮະ ມາ ເຮົາລອງມາເຮັດສັກຕັ້ງໜຶ່ງດູ ເບິ່ງວ່າຄົນມົ້ງກັບຄົນມົ້ງມາຟາດພາສາລາວໃສ່ກັນເບິ່ງດູ ໃຫ້ຄົນລາວ ໝູ່ໆຄົນລາວ ຫຼືວ່າຄົນລາວທຸກຊາດ ຊົນຊາດຊົນເຜົ່ານີ້ ໄດ້ຮູ້ໄດ້ເຫັນເບິ່ງວ່າ ຕັ້ງແຕ່ໃດໆມານະ ຫຼັງຈາກທ່ານນາຍພົນວັງປາວຈາກໄປແລ້ວ ເອົ້າ ກ່ອນນາຍພົນວັງປາວບໍ່ທັນຈາກ ສູກະເລີ່ມເຮັດຢູ່ແລ້ວ ເອົ້າ ຢ່າງໜ້ອຍໆ ທ່ານກະມີອັນພັນທະມິດກັບຫຼາຍອົງການຕໍ່ສູ້ ແຕ່ວ່າທ່ານກໍຈາກໄປລະ. ເອົ້າ ບັດນີ້ນີ້ ສູ້ກັບຫຼາຍອົງການ ຫຼາຍພັກຫຼາຍພວກ ພາກັນວ່າ ເອົ້າ ຊິເຮັດຈັ່ງຊີ້ຈັ່ງຊັ້ນ. ຂ້ອຍນີ້ ຂ້ອຍວ່າຊີ້ ຂ້າພະເຈົ້າວ່າຊີ້ ຂ້ອຍຢ້ານແບບອັນພວກເຈົ້າມົ້ງເຕເຊີນະ ຟາດກັນ ເອົ້າ ມຶງມາແຍ່ງອັນເງິນອັນລ້ານກວ່ານີ້ນີ້. ການມີປະເທດ ການເຮັດປະເທດ ມັນບໍ່ແມ່ນວ່າຊິມາເວົ້າຄືສູລະຊິມີປະເທດ ບໍ່ມີຈັກເທື່ອ. ອັນນີ້ເຂົາວ່າພວກນັກຕົ້ມຕຸນຄົນ ຕົ້ມຕຸນຄົນຕົນເອງຫັ້ນນະ. ເອົາ ເວົ້າເຕັມໆປາກໂລດ. ຂ້ອຍຢາກໃຫ້ພວກອັນເຮົາທຸກຄົນນະ ແຊຄລິບໂຕນີ້ອອກໄປ ເບິ່ງວ່າພວກໜ້າອັນຂີ້ຕົ້ມຂີ້ຕົວະນີ້ນະ ເອົາຄົນຂອງຕົວເອງນີ້ນະ ໄປຫຼອກ ໄປຕົ້ມ ໄປຕົວະ ຂະໜາດວ່າໄປຕົວະຮອດເມືອງຈີນເອີຍ ຫວຽດນາມເອີຍ ເມືອງໄທເອີຍ ເມືອງລາວເອີຍ ໄປບອກເຂົາວ່າຊິສົ່ງເງິນສົ່ງຄຳໄປໃຫ້ເຂົາ ໃຫ້ເຂົາຕຽມຈິດຕຽມໃຈ ຊື້ປືນຊື້ລະເບີດ ໃຫ້ໜີໄປຢູ່ອັນປ່າ ວ່າຊີ້ຊະ. ໂອເຄ ໂອ້ ສູກໍຈະແມ່ນຊົ່ວປານນັ້ນເນາະ. ກູວ່າຄັນວ່າເກັ່ງຫັ້ນນະ ລົງໄປເຮັດໂລດນະ ເບິ່ງວ່າມັນຊິມີຈັກຊີວິດຫັ້ນນະ. ອັນມາເວົ້າຢູ່ອາເມລິການີ້ ປຶບປຶບປຶບປັບແບບນີ້ ບາງຄົນນີ້ຮອດບໍ່ ໄປຮອດເມືອງລາວຊ້ຳ. ເອົ້າ ກ້າແທ້ ເຮັດດູເບິ່ງດູ ເຮັດເບິ່ງດູ ແມ່ນໃຜວ່າຂ້າຄົນມົ້ງເດ ດຽວນີ້ ບໍ່ແມ່ນປາກສູນີ້ຫວາ ອັນປາກອັນລູກປືນໄປຍິງເຂົາຕາຍຫັ້ນນະ. ນັກການເມືອງແບບນີ້ນີ້ ນັກການເມືອງກະຈອກໂພດ. ມັນບໍ່ແມ່ນນັກການເມືອງຊ້ຳນະ ມັນພວກນັກຕົ້ນຕູນຊື່ໆນະ. ມື້ນີ້ຂ້ອຍໃສ່ເສື້ອແດງມາ ສູຊິວ່າກູນີ້ເປັນຄອມມູນິດ ຮະ? ພວກເຮົາທຸກຄົນຢູ່ອາເມລິການີ້ກໍຢູ່ຄອມມູນິດໝົດລະນີ້. ຈ່າຍໜີ້ຈ່າຍສິນ ເຮັດວຽກນີ້ ຈ່າຍພາສີນີ້ໜັກ. ສ່ວນສູຫຼາຍຄົນທີ່ວ່າກູຮູ້ນີ້ ມັນບໍ່ໄດ້ໄປເຮັດວຽກຊ້ຳ ມາຕົ້ມຕຸນພວກກັນ ຄົນເຖົ້າຄົນແກ່ທີ່ວ່າກິນເງິນແກ່ ກິນເງິນ SSI ນີ້ລະ ເອົາເງິນມາກິນຟຣີໆນີ້ນະ ເງິນສົດໆນີ້ນະ ໃຜຊິໄປຮູ້ຕາຍສູ. ມາຫຼິ້ນກັນສັກຕັ້ງດູ ສູກໍເອົາກູໄປເວົ້າເບິ່ງ ເວົ້າເປັນພາສາລາວເດີ. ຄັນເວົ້າເປັນພາສາມົ້ງນີ້ ກູວ່າສູນີ້ບໍ່ເກັ່ງ. ຄັນກ້າໆເດ້ ຕ້ອງກ້າໆ ເອົາມາເວົ້າເປັນພາສາລາວໂລດ. ບັກຫ່ານີ້ ບັກນີ້ນີ້ນະ ມັນຊົ່ວຈັ່ງຊີ້ ມັນຂາຍຊາດ. ດຽວນີ້ນີ້ ກູກໍຢາກຮູ້ເບິ່ງວ່າ ສູຊິຫຼິ້ນໄປຮອດໃສ. ຕົວະຄົນມົ້ງນີ້ບຶດໜຶ່ງນີ້ ຕຽມເດີ ຂາຍຂອງເດີ ປະເທດມາແລ້ວເດີ. ດຽວນີ້ນີ້ ປະເທດຊິມາແທ້ໆລະ. ເອົາ ສົ່ງມາ 4-5 ພັນ ຄົນລະ 10 ລະ 20 ມາ ຊິມີປະເທດ ມາ. ອັນສູຊິມາມີປະເທດຫັ້ນນະ ເວົ້າໄປເວົ້າມາ ເຈົ້າເມືອງມ້ຽວ ພະຍາຕູ້ບິລີຟົງນີ້ ຝຣັ່ງເສດນີ້ໄດ້ເອົາແຜ່ນດິນໃຫ້ລະ ວ່າຊັ້ນນະ. ເອົາໜັງສືມາຢັ້ງຢືນດູ. ບາງເທື່ອຊົນຊາດຊົນເຜົ່າ ຫຼືວ່າພວກລາວລຸ່ມນີ້ນະ ພີ່ນ້ອງລາວລຸ່ມນີ້ຊິຊ່ອຍສູໄດ໋. ຕອນນີ້ນີ້ສູຊິໄດ້ແທ້ໆໄດ໋ ວິທີການຊິໄປປົກຄອງ ຄືພວກອັນມົ້ງເຕເຊີນີ້ນະ ໂອເຄ ບຶດໜຶ່ງວ່າມົ້ງເຕເຊີ ບຶດໜຶ່ງວ່າມົ້ງອັນນີ້ອັນນັ້ນຂຶ້ນມາ. ຈັກໜ້ອຍມີອັນທາງສະພາອັນສູງຂອງອາເມລິການີ້ມາເທຣນນິງພວກເຈົ້າ. ປາຕິໂທ ສູຊິມາຕົວະແທ້. ເວົ້າໄປເວົ້າມາວ່າ UN ນີ້ມີກົດໃຫ້ພວກເຈົ້ານີ້ໄປເຮັດປະເທດວ່າຊັ້ນ. ມາ ເອົາກົດໂຕນັ້ນອອກມາໃຫ້ພວກເຮົາໄດ້ເຫັນນຳສູດູ. ມາ ອັນບໍ່ທັນມີປະເທດ ກໍຍັງວ່າຕົວເອງວ່າມີປະເທດລະ ຮະ ປະເທດມົ້ງນະ ຢູ່ອາເມລິການີ້ມີລະ. ມາ ຫຼິ້ນກັນສັກຕັ້ງເບິ່ງເນາະ ບີມົວ. ມຶງມາຮ້ອງທຸກມື້ນີ້ ມັນລຳຄານຫູກູອະ. ລອງເອົາກູໄປເວົ້າເບິ່ງ ຮະ ອັນປະເທດມົ້ງເມືອງມ້ຽວຂອງມຶງຫັ້ນນະ ລອງເຮັດເບິ່ງດູ. ຂ້ອຍຢາກເຫັນພວກເຈົ້ານະ ມາເວົ້າເປັນຕຸເປັນຕັກ ຄືພວກເຈົ້າເວົ້າເປັນພາສາມົ້ງເດີ. ຄັນວ່າພວກເຈົ້າເວົ້າໄດ້ແບບພວກເຈົ້າເວົ້ານະ ຂ້ອຍເວົ້າຊື່ໆນີ້ໂລດວ່າ ເບິ່ງວ່າພວກອົງການຕໍ່ສູ້ລາວຝ່າຍຂວາກັບລັດຖະບານລາວນີ້ ຫຼືວ່າປະຊາຊົນລາວທົ່ວໂລກນີ້ນະ ເຂົາຊິມອງພວກເຈົ້າແນວໃດ? ມາ ມາຫຼິ້ນກັນສັກຕັ້ງດີໆ ເບິ່ງດູວ່າ ຄວາມກ້າ ຄວາມເກັ່ງ ຄວາມສາມາດຂອງພວກເຈົ້າທີ່ມີຫັ້ນນະ ມາໃຊ້ກັນດູເບິ່ງດູ. ເພາະວ່າພວກເຈົ້ານີ້ເວົ້າຕອນໃດມາຕົວະຄົນເຮົານີ້ວ່າ ໂອ້ ຟ້າ ພະເຈົ້າ ລັດຖະບານ ປະເທດມະຫາອຳນາດ ເຂົາເຮັດໄດ້ລະເຮົາໄປຢູ່ໂລດ ເຂົາໃຫ້ເລີຍ ເຂົາໃຫ້ແຜ່ນດິນເລີຍ. ບາ ເທົ່າທີ່ຂ້ອຍອ່ານປະຫວັດຕິສາດກັບພົງສາວະດານ ທຽບກັບອັນຫຼາຍປະເທດທີ່ວ່າດຽວນີ້ກຳລັງຕໍ່ສູ້ກັນນີ້ ຄົນລົ້ມຕາຍການເປັນເບື່ອ. ພວກເຈົ້າບໍ່ເຄີຍລົ້ມຕາຍການເປັນເບື່ອແບບນີ້ເດ້ເນາະ ຄົນມົ້ງເຮົາບໍ່ເຄີຍຕາຍແບບນີ້ເດ້. ບາດເຂົາຊິເຮັດແທ້ໆນະ ໂອ້ຍ ບໍ່ຕ້ອງວ່າດອກ ສັ່ນເລີຍນະ. ພວກເຈົ້າຊິມາຫຼິ້ນນຳຂ້ອຍຄົນນີ້ນີ້ ຂ້ອຍບອກໃຫ້ພວກເຈົ້າໂລດວ່າ ພວກເຈົ້າຍັງຢູ່ໄກ. ບໍ່ຕ້ອງເວົ້າດອກ ອັນວ່າຊິມາແກງມາຂ້າກັນຫັ້ນນະ ລຸ້ນນີ້ບໍ່ໄດ້ຢ້ານດອກ. ແຕ່ວ່າຄັນວ່າມາເວົ້າໃຫ້ເປັນຕຸເປັນຕັກ ໃຫ້ມີຄວາມຮູ້ຄວາມສາມາດ ຂ້ອຍບອກຊື່ໆໂລດວ່າ ລຸ້ນພວກເຈົ້າຍັງຢູ່ໄກເລີຍ. ເອົາ ມາ ມາຫຼິ້ນກັນສັກຕັ້ງເບິ່ງ ເວົ້າພາສາລາວເດີ. ຄັນເວົ້າພາສາມົ້ງຫັ້ນ ບັກນັ້ນນີ້ ກູວ່າມັນບໍ່ເກັ່ງ. ອັນພວກທີ່ວ່າ ອັນເປັນລຸ້ນອ້າຍວ່າຊີ້ຊະ ຫຼືວ່າລຸ້ນອັນພໍ່ເປັນແມ່ຊະ ໂອເຄ ຢູ່ອັນ ຄືບັກບີມົວພວກນີ້ ກັບອັນດັອກເຕີລີປໍຢານີ້ນະ ເອົາ ມາເວົ້າກັນດູ ມາ ວ່າເຂົາຂ້າຄົນເຮົານີ້ ໂອ້ ເຂົາເຮັດຈັ່ງຊີ້ຈັ່ງຊັ້ນ ມາເວົ້າກັນ ຮະ. ຄັນເຮົາມາເວົ້າແບບນີ້ນີ້ນະ ທຸກຊົນຊາດຊົນເຜົ່າມັນຊ່ອຍ ຄັນຊ່ອຍນີ້ ບັດນີ້ນີ້ເຮົາຊິຊະນະໄດ໋ ແມ່ນບໍ່? ອັນທີ່ພວກເຈົ້າໄປເວົ້າໃຫ້ເປັນພາສາລາວນີ້ ພວກເຈົ້າເວົ້າຕ່າງອັນໜຶ່ງ ເທົ່າທີ່ຂ້ອຍເຫັນມາຫັ້ນນະ. ບັດນີ້ມາເວົ້າແບບພວກເຈົ້າເວົ້ານະ ເຈົ້າຍິມບລອນະ ຈິງຈັງເກລີນະ ພວກຄົນລາວພວກນີ້ນີ້ບໍ່ເຊື່ອມັນ ຄົນໄທນີ້ບໍ່ຕ້ອງເຊື່ອມັນ ແຕ່ວ່າໃຫ້ພວກເຈົ້າຮູ້ເດີ ໃຫ້ພວກເຈົ້າຮູ້ ໃຫ້ພວກເຈົ້າຮູ້ໄດ້ວ່າແຜ່ນດິນທີ່ພວກເຮົາເຄີຍຜ່ານ ເຄີຍມາຢູ່ອາໄສນີ້ນະ ຍ້ອນແຜ່ນດິນຕົວນີ້ ຍ້ອນແຜ່ນດິນລາວ ຍ້ອນແຜ່ນດິນໄທນີ້ລະ ທີ່ວ່າເຈົ້າກັບຂ້ອຍນະ ມີຊີວິດດີໆແບບນີ້. ຄັນວ່າລືມບຸນຄຸນພວກນີ້ ຂໍບອກໃຫ້ພວກເຈົ້າໂລດ ຕຽມຕົວໂລດ. ເອົາ ມາເວົ້າກັນຊ່ຳນີ້ກ່ອນ ເອົາພໍຫອມປາກຫອມຄໍນີ້ກ່ອນ. ຂ້ອຍກໍຢາກໄດ້ ຢາກດັງວ່າຊີ້ຊະ ໂອເຄ ເຮົາມາສູ້ກັນຈັກສັກຕັ້ງ ໂອເຄ ມາເວົ້າພາສາລາວກັນມາ ເບິ່ງ make sure ວ່າພາສາລາວຂອງພວກເຈົ້ານີ້ ຄົນລາວຟັງນີ້ເຂົາຮູ້ເລື່ອງວ່າຊີ້ຊະ. ສຳລັບຂ້ອຍນີ້ ຂໍບອກຊື່ໆໂລດວ່າ ມີຫຼາຍໝູ່ທີ່ວ່າຍັງຢູ່ເມືອງລາວກໍມີ ຢູ່ອາເມລິກາກໍມີ ເປັນຄົນລາວນີ້ລະ. ຂ້ອຍເຊື່ອວ່າເຂົາໄດ້ຍິນຂ້ອຍເວົ້າ. ຕອນນີ້ນີ້ ມາສູ້ກັນສັກຕັ້ງເບິ່ງ ຫຼິ້ນລະຄອນບໍ ຫຼືວ່າເອົາແທ້ໆ ເອົາແນວໃດກໍເອົາ ແຕ່ວ່າຈື່ໄວ້ເດີ ຄັນວ່າຊິມາຂູ່ເຂັນຕີກັນຊື່ໆນີ້ ຂ້ອຍບອກໃຫ້ພວກເຈົ້າເລີຍວ່າ ອັນນີ້ນີ້ມັນໝົດຍຸກລະ ດຽວນີ້ມັນຍຸກຄວາມຮູ້ ຍຸກເອົາຂອງແທ້ມາເວົ້າກັນ ຮະ. ເອົາ ມາເວົ້າກັນເທົ່ານີ້ກ່ອນ. ຖ້າຜູ້ໃດຢາກຮູ້ ຢາກເຫັນ ກໍແມ່ນມາເບິ່ງຢູ່ YouTube ກັບອັນ ມາເປັນໝູ່ຂ້ອຍຢູ່ໃນອັນ Facebook ໂລດ ແຕ່ວ່າຂໍໃຫ້ເປັນສື່ແທ້. ຖ້າແມ່ນໃຜ ຄືອັນພວກທີ່ວ່າຂ້ອຍຮູ້ ອັນພວກນັກຕົ້ມຕຸນພວກນີ້ນີ້ນະ ມາເວົ້ານຳຂ້ອຍນີ້ ໂອ້ຍ ອ້າຍຕົວເມຍ ເອົາອັນຜ້າມາ ເອົາໜ້າໝາມາປົກໜ້າຕົວເອງ. ຄັນນັກການເມືອງແທ້ໆ ເຂົາບໍ່ຫຼິ້ນວ່າຊີ້ ເຂົາຫຼິ້ນຄືຂ້ອຍຫຼິ້ນ. ເອົາ ເທົ່ານີ້ກ່ອນ ເອົາໄວ້ເທື່ອໜ້າເທື່ອໃນ ເຮົາຈຶ່ງມາພົບກັນໃໝ່ອີກທີໜຶ່ງ. ຂໍຂອບໃຈ.